ລົດເປົ້າໝາຍ. ຊື່ເລື່ອງວ່າລົດເປົ້າໝາຍ. ບຸນສີ ນາມສົມມຸດ ພໍດີຮຽນຈົບໝາດໆ ຖືກຊັບຊ້ອນໄປປະຈຳຢູ່ໜ່ວຍສືບສວນຕິດຕາມຄົນບໍ່ດີ. ທີ່ຫ້ອງປະຊຸມຫົວໜ້າກອງໄດ້ມີການວາງແຜນ. ຫົວໜ້າເວົ້າວ່າ ອັນນີ້ນີ້ອ້າຍ ໂອ້ ເວົ້າມານີ້ກໍຄົງຈະເຂົ້າໃຈໝົດທຸກຄົນລະຕິເນາະ. ຕ້ອງໄດ້ຕິດຕາມຈັບກຸມໃຫ້ໄດ້ເດ້ ພວກອັນຕະພານ ພວກອັນນີ້ນີ້ ເປັນຕົ້ນກຸ່ມເປົ້າໝາຍ ແລະ ລົດເປົ້າໝາຍ. ເວົ້າຮອດນີ້ ບຸນສີ ນາມສົມມຸດ ສົນໃຈແລ້ວເວົ້າຂຶ້ນວ່າ ປະ ອ້າຍ ນ້ອງກໍສົນໃຈຢູ່ນະ. ຜ່ານມານ້ອງກໍເຄີຍຮູ້ນະ ລົດອີຊູຊູ ໂຕໂຍຕ້າ ແຕ່ວ່າລົດເປົ້າໝາຍນີ້ມັນແມ່ນລົດປະເທດໃດຜະລິດອ້າຍ? ນ້ອງຄືບໍ່ເຂົ້າໃຈ. ໃຫ້ຊື່ເລື່ອງມາວ່າ ວ່າທີ່ເຈົ້າສາວ. ວ່າທີ່ເຈົ້າສາວ. ຊາຍໜຸ່ມຄົນໜຶ່ງໄດ້ພາວ່າທີ່ເຈົ້າສາວຂອງເພິ່ນເມືອຢາມເຮືອນ ໄປຢາມພໍ່ຢາມຫຍັງແຫຼະ ຢາກໃຫ້ພໍ່ເຫັນເນາະ. ໃນຫັ້ນຜູ້ດີພໍ່ເຫັນກໍເລີຍ ໂອ້ ອຸກໃຈຫຼາຍ ກໍເລີຍຈູງແຂນລູກມາໄກເຕີບ ໄກຈາກວ່າທີ່ລູກສາວລູກໃພ້ ເລີຍເວົ້າໃຫ້ລູກຊາຍວ່າ ໂອ້ຍ ມຶງໄປມັກໄດ້ຈັ່ງໃດ ອີອັນນັ້ນຫັ້ນນາ ແຂ້ວກະຊວກພໍແຂ້ວ ຕາກະເຫຼືອກໆ ຜົມກະຈັກຈັ່ງໃດ ມຶງໄປມັກຈັ່ງໃດລູກເອີຍ. ທາງພໍ່ເວົ້າແນວນັ້ນ ລູກຊາຍກໍເລີຍເວົ້າຂຶ້ນວ່າ ເຮີ້ຍ ພໍ່ເອີຍ ບໍ່ເປັນຊື່ເຮົາກໍໄດ້ດອກ ເວົ້າແຮງໆໂລດ ລາວຫູໜວກຢູ່ແລ້ວ. ເລື່ອງນີ້ໃຫ້ຊື່ມາວ່າ ໝໍໃຫຍ່. ໝໍໃຫຍ່ວ່າຊັ້ນ ຢູ່ໂຮງໝໍແຫ່ງໜຶ່ງ ປ້າແດງນາມສົມມຸດ ໄປກວດພະຍາດ ກ່ຽວກັບພະຍາດຍິງນີ້ແຫຼະ. ໝໍພັດຖືກຊ່ຽວຊານຕ່າງປະເທດ ລາວກໍຢາກເວົ້າໃຫ້ຄົນເຈັບບໍ່ໃຫ້ຕົກໃຈ ປອບໃຈຫັ້ນແຫຼະເນາະ. ລາວກໍເວົ້າຂຶ້ນວ່າ ບໍ່ຕ້ອງຕົກໃຈ ຂ້ອຍໝໍໃຫຍ່ ຂ້ອຍໝໍໃຫຍ່. ປ້າແດງບໍ່ຫຼາຍເລື່ອງ ຫຼຽວເບິ່ງໜ້າແລ້ວເວົ້າຂຶ້ນວ່າ ອັນໃຫຍ່ບໍ່ນ້ອຍກໍມາບອກຂ້ານ້ອຍຫຍັງເນາະ ໃຫຍ່ກໍຢ່າໃຊ່ໄໝ.